ທາຍສະບາຍດີ ແລ້ວກະສະຫວັດດີເບິດທຸກຄົນທີ່ເຂົ້າມາຮັບຊົມຄລິບຂອງເຮົາ. ສຳລັບມື້ນີ້ແມ່ນຂ້ອຍຊິເຂົ້າປ່າຫາໜໍ່ໄມ້ໄລ່ນີ້ແຫຼະທຸກຄົນ. ແຕ່ທຸກຄົນສາມາດໄປຮັບຊົມຄລິບຍາວໆກັນເລີຍ. ທຸກຄົນ ເມື່ອກີ້ນີ້ບ່າວດວງຕົກໃຈແຮງນີ້ ຄິດວ່າງູໂຕເປັນໆ ສຸດທ້າຍງູໂຕເຂົາຕີນີ້ມັນຕາຍແລ້ວນີ້. ບ່າວດວງຍ່າງກາຍນີ້ຕົກໃຈຂະໜາດນີ້ ເກືອບແລ້ວບ່າວດວງໄດ້ຢຽບນີ້. ງູຂຽວນີ້ແຫຼະ. ຕອນນີ້ເຮົາກະມາຮອດແລ້ວ ໜໍ່ໄມ້ມັນຢູ່ເທິງພຸ້ນ ບ່ອນເຮົາຊິໄປຫາຫັ້ນ. ແຕ່ທຸກຄົນມາເບິ່ງນຳກັນວ່າຈະມີໜໍ່ໄມ້ຫຼືບໍ່ນີ້. ດຽວຂ້ອຍຊິໄປຫາເລີຍ. ນີ້ນະ ກົກໜໍ່ໄມ້. ໂອ້ ມີໜໍ່ໜຶ່ງເລີຍນີ້ ໜໍ່ໄມ້ໄລ່. ແຕ່ເຮົາຊິຫາເຂດນີ້ແຫຼະ ມີໜໍ່ໜຶ່ງໜໍ່ ສອງສາມໜໍ່ ແລ້ວເຮົາຊິເອົາເລີຍ. ເຫັນແລ້ວໜໍ່ໜຶ່ງ. ອັນນີ້ເຮົາກະໄດ້ສີ່ໜໍ່ແລ້ວ ແລ້ວເຮົາຊິຫາຕື່ມອີກ. ໂອ້ຍ ຢູ່ນີ້ມີສອງໜໍ່. ໄດ້ສອງໜໍ່ແລ້ວ ຢູ່ນີ້. ແຕ່ເຮົາຊິເຂົ້າໄປຫາຢູ່ໃນ ເພາະຢູ່ໃນນີ້ຄ່ອນຂ້າງອາດຊິຫຼາຍກວ່າຢູ່ນອກນີ້ແຫຼະ. ນີ້ ໄດ້ຫຼາຍຂະໜາດ ຢູ່ໃນນີ້ກະຫຼາຍພໍສົມຄວນ ກະພໍຫາໄດ້. ແຕ່ມັນບໍ່ທັນໄດ້ຫຼາຍປານໃດ ຊິຫາເຕີມອີກ ເພາະອັນນີ້ບໍ່ພໍກິນ. ເບິ່ງ ດຫຼາຍເລີຍ ຫູຈົນແດງ ມັນຂົບ. ໂອ້ ມີແຕ່ເຮົາຊິອອກໄປທາງອີກ ໄປຫາທາງເບິ່ງຫັ້ນ ເບິ່ງນີ້ຍຸງມັນໂຄດຫຼາຍ. ກອງໜໍ່ນີ້ ແຕ່ໜໍ່ໃຫຍ່ໆເລີຍ ກອງໜໍ່. ກອງໜໍ່ເລີຍ. ຢູ່ນີ້ມີສີ່ຫ້າໜໍ່ນີ້ ມີແຕ່ໜໍ່ງາມໆເລີຍທຸກຄົນ. ນີ້ທຸກຄົນ ກໍໂຕນີ້ນີ້ໂຄດຫຼາຍເລີຍໜໍ່ມັນ ໜຶ່ງໜໍ່ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແຕ່ໜໍ່ໃຫຍ່ໆງາມໆ ເກົ້າ 10 ຢູ່ພຸ້ນອີກ 11 12 10 ປາຍໜໍ່ເລີຍຢູ່ນີ້ ກໍໂຕນີ້ນີ້ ດຽວບ່າວດວງຊິເອົາເລີຍ. ກໍໂຕນີ້ນີ້ໄດ້ 16 ໜໍ່ ຖືວ່າຫຼາຍສຸດ. ກໍອື່ນນີ້ໄດ້ສອງສາມໜໍ່ ສີ່ຫ້າໜໍ່ກໍມີ ແຕ່ວ່າກໍໂຕນີ້ໄດ້ 10 ປາຍໜໍ່ ຖືວ່າຫຼາຍ. ອັນອື່ນອີກກໍບໍ່ທັນພໍກິນ. ແຖວນີ້ນີ້ກໍໜໍ່ໄມ້ນີ້ຫຼາຍ ແຕ່ວ່າບໍ່ມີໜໍ່ນີ້ ບ່າວດວງເລາະເບິ່ງແລ້ວ ແຕ່ບ່າວດວງຊິລົງຫາຢູ່ລຸ່ມອີກ ບ່ອນຫາບາງທີນີ້ ບ່າວດວງຫາທັນເບິດ. ກີ້ນີ້ເຮົາປະຢູ່ນີ້ ໂຕນີ້ກໍມີແຕ່ເຮົາຊິຍັດໃສ່ກະຖົງຄືກັນແຫຼະ ເພາະເຮົາເອົາເມືອຄືບໍ່ໄດ້ ຍັດໃສ່ກະຖົງ. ແລ້ວເຮົາຊິເມືອເກັບກໍເອົາເບິ່ງຢາ ກໍມາພ້ອມກັນ. ນີ້ກໍໂຕນີ້ກໍຫ້າຫົກໜໍ່ຄືກັນ ດຽວຊິເອົາ. ຕົວນ້ອຍໆກໍເອົາ. ຕອນນີ້ເຮົາກໍໄດ້ຫຼາຍພໍສົມຄວນແລ້ວ ຖືວ່າພໍກິນ ກໍຊິຍັດໃສ່ກະຖົງ ແລ້ວກໍຊິເມືອລ້າງ ເມືອປອກເປືອກໂຕນີ້ອອກ ຢູ່ຫ້ວຍຢູ່ພຸ້ນ.ນີ້ແຫຼະບ່ອນໜໍ່ໄມ້ທີ່ເຮົາຫາທຳອິດນີ້ ແຕ່ເຮົາຊິຍັດໃສ່ກະຖົງ ແລ້ວຊິເມືອລ້າງເລີຍ. ເອົາ ແຕ່ບ່າວດວງຊິກຽມເມືອເລີຍ ແລ້ວໜໍ່ໄມ້ເຕັມກະຖົງແລ້ວ ຄິດຈົນບໍ່ຢາກເຂົ້າ ຈົນບໍ່ໄດ້ ຄິດວ່າເກືອບເທີນ ແຕ່ບ່າວດວງຊິເມືອລ້າງໜໍ່ໄມ້ ໄປເບິ່ງວ່າລ້າງແລ້ວໄດ້ຫຼາຍປານໃດນີ້.ນີ້ແຫຼະໜໍ່ໄມ້ລວມທັງໝົດເລີຍທີ່ບ່າວດວງຫາ ກະສ່ຳພໍກິນແຫຼະ. ບ່າວດວງຫາຫຼາຍ ເພາະຄອບຄົວຂອງບ່າວດວງກະຫຼາຍຄົນ 10 ປາຍຄົນ ຄັນເຮົາຫາບໍ່ຫຼາຍນີ້ກະບໍ່ພໍກິນນີ້. ແຕ່ບ່າວດວງຊິລ້າງ ກະຊິປອກເປືອກອອກ. ອນນີ້ເຮົາກະປອກເປືອກໜໍ່ໄມ້ຮຽບຮ້ອຍແລ້ວນີ້ ມີແຕ່ເຮົາຊິຍັດໃສ່ກະຖົງ ແລ້ວກະຊິກຽມເມືອບ້ານເລີຍ.ຕອນນີ້ເຮົາກະຍັດເບິດແລ້ວ ແຕ່ເຮົາຊິກຽມເມືອບ້ານເລີຍ. ໂອ້ ຫາກະຂຶ້ນ ຫາກະແສງແດດນີ້ ແຕ່ເຊົ້າຈົນຮອດແລງນີ້ ຫາກະເຫັນດວງຕາເວັນນີ້ ຫຼືວ່າດວງອາທິດນີ້. ປົກກະຕິນີ້ເຫັນແຕ່ໝອກນີ້. ເອົາ ມີແຕ່ເຮົາຊິເມືອບ້ານເລີຍທຸກຄົນນີ້. ແຕ່ສຳລັບຄລິບນີ້ໜ້າຈະຈົບພຽງເທົ່ານີ້ແຫຼະ. ຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບ. ຖ້າຜູ້ໃດມັກຄລິບຂອງເຮົາກໍຢ່າລືມກົດໄລ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ.